ມື້ນີ້ວັນທີ 10 ເດືອນ 8 ປີ 2026 ບ້ານໃໝ່ນາປາກັນ ເມືອງຫີນບູນ ແຂວງຄຳມ່ວນ. ອັນນີ້ຢູ່ບ້ານເຮົາ ຢູ່ເຮືອນເຮົາ ຢູ່ໃນບ້ານ. ເມື່ອກີ້ເຂົ້າໄປຖ່າຍແມ່ນຖ້ວມຫຼາຍແລ້ວ. ແລ້ວມາເບິ່ງເດີ່ນເຮືອນເຮົານີ້ ເຮົານີ້ກໍຍັງປອດໄພຢູ່ ສະເພາະເດີ່ນເຮືອນເບື້ອງທາງໜ້າບ້ານນີ້ ເບື້ອງທາງກົກບັກຂຽບຕິດເຮືອນນາງເບີຍພຸ້ນກໍຍັງອັນນັ້ນ ຍັງຫາກໍຖ້ວມເຂົ້າມາໜ້ອຍດຽວ. ດຽວຊິຍ່າງເລາະເບິ່ງໂຊນທາງຫຼັງເຮົາເບິ່ງ ຍ່າງເລາະເບິ່ງອ້ອມບ້ານເຮົາວ່ານ້ຳມັນແຍ່ມາທາງຫຼັງນີ້ ມັນມາຮອດໃສແລ້ວ. ເພາະວ່າມື້ຄືນນີ້ກໍລຸກຕິດຕາມຕະຫຼອດ ຕອນ 3 ໂມງລຸກຂຶ້ນມາເບິ່ງກໍຖື ໂອ້ ມັນຂຶ້ນມາອັນຕະລາຍແລ້ວ. ຄາດໄວ້ແລ້ວວ່າມື້ອື່ນເຊົ້າມັນຄືຊິໄຫຼຂ້າມທາງຢູ່ໃນບ້ານ. ຕື່ນມາເບິ່ງກໍແມ່ນອີ່ຫຼີ. ແຖວນີ້ກໍນ້ຳລົງມາໂຫ້ງ ກົກບັກຂຽບເຮົາແຖວນີ້ປະມານ 60-70 ຕົ້ນ ຊິລອດບໍ່ບຸ. ຫາກໍລົງປູກ ເພາະວ່ານ້ຳມັນ ດິນຕົວນີ້ມັນຕ່ຳ ຝົນມັນຕົກບໍ່ຢ່າບໍ່ເຊົາ ມັນກໍເລີຍໂຫ້ງ. ມື້ຄືນລຸກມາເຕັມໝົດນ້ຳນີ້ ຕັ້ງແຕ່ເວິງພີ້ລະອອກໄປ ດຽວນີ້ກໍບໍ່ທັນໄດ້ແຫ້ງໝົດ. ອັນນີ້ເປັນນ້ຳຝົນດອກ ບໍ່ແມ່ນນ້ຳແກ່ງຍູ້ເຂົ້າມາ. ນ້ຳຝົນມັນຂັງຢູ່ໃນເດີ່ນນີ້ ເພາະວ່າເຮົາບໍ່ທັນໄດ້ນັ້ນ. ລົງບັກຂຽບປະມານ 160 170 ໂຊນແຖວພຸ້ນ ຄັນມັນບໍ່ລົງຢູ່ຫຼາຍມື້ນີ້ກໍຢ້ານຕາຍ. ທາງຫຼັງເຮົາທີ່ປູກບັກເງາະ ປູກບັກມີ້ 20-30 ຕົ້ນ ບໍ່ຄິດວ່າມັນຊິຂຶ້ນມາຮອດພີ້ ມັນຊັດຂຶ້ນມາພີ້ແລ້ວດຽວນີ້ນະ. ໂນນຕົວນີ້ມັນບໍ່ໄດ້ຖ້ວມງ່າຍໆນະ. ຕົວເບຊິຈື່ບໍ່ ໂນນຕົວນີ້ມັນຂຸມນະ ຂຸມພໍຖົມ ຂຸມຂີ້ເຫຍື້ອເຮົາເລິກໆຕະກີ້ຫັ້ນນະ. ດຽວນີ້ມັນຂຶ້ນມາຮອດພີ້ແລ້ວນີ້ ເລາະຂຶ້ນມາ. ມື້ເຊົ້າກໍກັບໄອ້ໂຈນີ້ມັນເລາະເອົາບັກມີ້ບັກມ່ວງບ່ອນປູກຢູ່ໃນທາງນີ້ລົງໄປ ເພາະວ່າປູກຕັ້ງແຕ່ເຂດສະມັນຂຶ້ນມາ ຕັ້ງແຕ່ທາງກົກອັນຜັກກະເດົາພຸ້ນປູກຂຶ້ນມາ ແຕ່ເປັນເລາະຂຸດຂຶ້ນຄືນ. ບາງໂຕກໍບໍ່ທັນແລ້ວ ເພາະວ່າແຖວພຸ້ນມັນເລິກແລ້ວ ແຖວພຸ້ນນະ ປະມານ ຄັນຢູ່ແຈຮົ້ວເຮົາ ບ່ອນແຖວກົກວິກ ມັນຕ້ອງເກືອບພຽງຄໍເຮົາພຸ້ນ. ນ້ຳນີ້ຍັງສືບຕໍ່ຂຶ້ນເລື້ອຍໆ. ຕົວນັ້ນລັກປັກໄວ້ມື້ຄືນນີ້ ແຖວເຮົາແຖວນີ້ມັນໂນນນີ້ ມັນຂຶ້ນຊ້າໜ້ອຍໜຶ່ງນະ ທາງພຸ້ນນະມັນແຍ່ເຂົ້າໄວ. ຕົງຫໍມັນຢູ່ບັກສູງໆນີ້ ມັນຍັງເຂົ້າມານີ້. ທາງນີ້ກໍມາເລຍກໍໜໍ່ໄມ້ສັງບ່ອນຢູ່ແຈພີ້ລະ. ມື້ວານນີ້ຕອກຫຼັກຢູ່ພຸ້ນ ບໍ່ເຫັນແລ້ວຫຼັກ ກັບໄອ້ໂຈຕອກໝາຍໄວ້. ຫຼັກຕົວນີ້ຕອກມື້ຄືນນີ້ນະ ມັນຂຶ້ນມາຮອດພີ້ລະ ທາງຍາວປະມານ 2 ແມັດ 50 ແຕ່ວ່າທາງຕັ້ງກໍຊິສູງເຕີບຕົວນີ້ ເພາະວ່າດິນຕົວນີ້ມັນເປັນໂນນຂຶ້ນມາ. ມັນຊິຂຶ້ນມາຮອດອ່າງນີ້ລະຕອນນີ້ ໄຫຼເຂົ້າແລ້ວນີ້ ອ່າງອັນນ່າ ອ່າງຊີເມັນເຮົາຕອນນີ້ ກົບຕອງ. ມື້ວານນີ້ຕອນແລງມັນຢູ່ຟາກຮົ້ວພຸ້ນ ຟາກຮົ້ວຕົວນັ້ນພຸ້ນ. ມື້ນີ້ເຂົ້າມາໃນພີ້ໝົດລະມື້ນີ້ ມາຊິຮອດບ່ອນປູກະໂຫຼພີ້ໄວ້ລະ. ຕົວນີ້ກໍແຍ່ເຂົ້າ ນີ້ກໍມາຮອດພື້ນນີ້. ໃຄແຕ່ວ່າເຮືອນເຮົາຍົກສູງແດ່ນີ້ ບໍ່ຍົກສູງນີ້ກໍອັນຕະລາຍເຕີບ. ປູກບັກຮອກບັກຫຸ່ງແຖວນີ້ໄດ້ຍ້າຍໝົດ. ມື້ເຊົ້ານີ້ມັນຖ້ວມຂຶ້ນມານະ ຄິດວ່າປູກໄວ້ສູງແລ້ວບັກຫຸ່ງ ໂນນແຖວນີ້ ມັນຊັດຂຶ້ນມາຮອດບ່ອນຕົ້ນຕານພີ້ລະ ໃກ້ໆກັບເຮືອນເຮົາພີ້ລະນະ. ຄືນນີ້ມັນຢູ່ຕີນພຸ້ນ ຕີນກໍໄຜ່ກິມຊົງພຸ້ນ. ແຖວນີ້ມັນຊັນ ຂອງເຮົາມັນເປັນຄອຍລົງ. ມື້ນີ້ມັນຂຶ້ນມາຮອດພີ້ແລ້ວ. ມື້ຄືນນີ້ຕອນປະມານ 3 ໂມງ ຢູ່ບ່ອນນ້ຳສ້າງພຸ້ນ ນ້ຳ. ອັນນີ້ຫຍັບຂຶ້ນມາອີກປະມານເກືອບ 10 ປາຍແມັດ ທາງຍາວ ທາງຕັ້ງນີ້ກະຂຶ້ນຫຼາຍເຕີບ. ຂອງເຮົານີ້ກໍທາງຍາວມັນຈະຂຶ້ນມາຊ້າ ເພາະດິນເຮົາຖົມເປັນໂນນຂຶ້ນແຖວນີ້ ແຍ່ເຂົ້າມາໝົດແລ້ວນະ. ທາງນີ້ກໍມາຮອດພີ້ແລ້ວ ຖ້ວມແລ້ວ. ໂອ້ ປາ ມື້ຄືນນີ້ມາໝາຍຢູ່ພຸ້ນ ກົກບັກຂາມພຸ້ນ. ຫວ່າງ 3 ໂມງມາໝາຍຢູ່ໃນນີ້ ຫຼັກນີ້. ຕື່ນເຊົ້າມາມັນກໍໄປໝົດລະ ຂຶ້ນມາລະ. ທາງເຂົ້າເຮົາທາງນີ້ກໍອັນນັ້ນ ຖວຕັ້ງແຕ່ນີ້ໄປຫາທາດປູ່ພຸ້ນ ມັນຮຽບຮ້ອຍໝົດລະ ບໍ່ເຫຼືອ. ໂຕນີ້ກໍຖ້ວມເຂົ້າມາແລ້ວນີ້ ອັນນີ້ເຮົາຍົກສູງຂຶ້ນນະ. ແຖວເຮືອນຄົວເຮົານີ້ກໍຊິໄດ້ອີກປະມານເກືອບແມັດໜຶ່ງພຸ້ນເດ້ນີ້ 80 ເຊັນ. ຄັນແມ່ນນ້ຳມາກໍຊິເສັດ ຄັນມັນຍັງສືບຕໍ່ຂຶ້ນຢູ່ເດ້.